ອາກາເສ ຈັນຕະລິກເຂ ວິມາເນ ທີເປ ລັດເທ ຈາ ຄາເມ ຕະໂລວັນນາ ຄະຫາເນ ເກຫະວັດຖຸມິ ເຂດເຕ ພູມມາ ຈະຍັນຕຸ ເທວາ ສະຫະທາ ລະວິສະເມ ຍັກຂາ ກັນທະພະນາຄາ ຕິດທັນຕາ ສັນທິເພຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ. ທຳມະສະວັນນະກາໂລ ຍັງ ພະທັນຕາ ທຳມະສະວັນນະກາໂລ ຍັງ ພະທັນຕາ ທຳມະສະວັນນະກາໂລ ຍັງ ພະທັນຕາ. ຜູ້ຂ້າຂໍອັນເຊີນເທວະດາເຈົ້າທັງຫຼາຍທີ່ສະຖິດຢູ່ໃນສະຫວັນຊັ້ນຟ້າ ກັບທັງພູມເທວະດາເຈົ້າທັງຫຼາຍທີ່ສະຖິດຢູ່ໃນວິມານຍອດເຂົາຄ້າ ໃນອາກາດກໍດອນກໍດີ ໃນເຮືອນຊານຮົ້ວສວນ ວັດວາອາຮາມອ້ອມແອ້ມທີ່ນີ້ກໍດີ ໄດ້ຂໍອັນເຊີນນາຄະ ທັນທະພະ ແລະ ນາກທັງຫຼາຍທີ່ສະຖິດຢູ່ໃນນ້ຳ ໃນທັງບົກ ທີ່ໂອບອ້ອມພຽງອ້ອມແອ້ມທີ່ນີ້ກໍດີ ຂໍຈົ່ງມາຮັບສິນກິນທານນຳຝູງຂ້າທັງຫຼາຍ ທຸກໆຕົນ ທຸກໆອົງແດ່ກໍຂ້າເທີ້ນ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາຕັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາ. ອຸກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສັບປະທາທາເນ ສານິລິກະ ພຸດທະຮູປັງ ສະກາລັງ ສັດທາວະຈະສາ ມະນະສາ ວະ ວັນທາມິ ເຕ ຕະຖາຄະເຕ ສະຍາເນ ນິທາເນ ຄະມະເນ ຈາປິ ສັບປະທາ. ອຸກາສະ ວັນທາມິ ພັນເຕ ສັບພັງ ອະປະລາ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ຕາຕັບພັງ ສາທຸ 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 ອະນຸໂມທາ. ອາລາທະນານຳກັນເດີ. ສາທຸ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະສະຫະ ປັນຈະສີລານິຍາຈາ ຕໍ່ໄປຈະເລີນພອນທັງເຈົ້າພາບ ເຈົ້າສັດທາທັງຫຼາຍ ທາງນອກທາງໃນ ທີ່ຢູ່ເທິງ ຕໍ່ໄປສົມທານເຖິງສິນຫ້າ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ ອຸກາສະ ອະມະພັນເຕ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະສິກຂາປະທານິ ສີເລນະສຸຄະຕິງ ຍັນຕິ ສີເລນະໂພຄະສຳປະທາ ສາທຸ ສີເລນະນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທາເຍ. ອິມານິ ປັນຈະສິກຂາປະທານິ ສະມາທິຍາມິ. ທຸຕິຍຳປິ ຕະຕິຍຳປິ ອິມານິ ປັນຈະສິກຂາປະທານິ ສະມາທິຍາມິ. ໂຕຂຶ້ນແທນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອຸກາສະ ພັນເຕ ພະຄະວາ ອັມເຫຫິ ຄັນໂທທະເກຫິ ນານາສັກກາລະພູເຕຫິ ສັກກັດຕະວາ ຄະລຸກັດຕະວາ ອະພິສິນຈິໂຕ ອິທານິ ພະຄະວັນຕັງ ລັດຕະນັດຖາຍະ ສັງຂາຕັງ ບັນລັງກັງ ອະລຸຫິຕຸງ ອາລາທະນັງ ກະໂລມະ. ຂໍນ້ອມໄຫວ້ແດ່ພະຜູ້ມີພະພາກເຈົ້າຜູ້ຈະເລີນ, ຝູງຂ້າທັງຫຼາຍ, ຂໍໂອກາດຝູງຂ້າໄດ້ຖວາຍສັກກາລະບູຊາດ້ວຍຄວາມເຄົາລົບແລ້ວ, ໄດ້ຫົດສົງພະອົງດ້ວຍນ້ຳອົບນ້ຳຫອມແລ້ວ, ໄດ້ນ້ອມໄຫວ້ບູຊາຄົບຖ້ວນວັນມະຫາສົງການແລ້ວ, ບັດນີ້ຝູງຂ້າທັງຫຼາຍ ຂໍອາລາທະນາພະພຸດທະຮູບເຈົ້າ ຂຶ້ນສູ່ບັນລັງອັນເປັນພະແທ່ນອາດ ທີ່ປະທັບດັ້ງເດີມ. ຂໍຄວາມສະຫວັດສະດີ ຈົ່ງເກີດມີແດ່ຝູງຂ້າ ຕະຫຼອດກາລະນານເທີນ. ສາທຸ ສາທຸ ສາທຸ. ຖວາຍຈັບຂັນເດີ ຖວາຍປັດໄຈ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສາວະຂະຍະວະຫັງ ນິບພານະສັງຄະຕັງ ໂຫຕຸ ອະນາຄະເຕ ກາເລ. ອິມານິ ມະຍັງ ພັນເຕ ປິນດະປາຕານິ ພັດຕານິ ວາລຸກະເຈຕິຍານິ ປັນລັງການິ ປັດຈະຍະທານານິ ສັບປະລິວາຣານິ ພິກຂຸສັງຄັດສະ ໂອໂນສະຍາມະ. ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ປິນດະປາຕານິ ພັດຕານິ ອາລຸກະເຈຕິຍານິ ປັນລັງການິ ປັດຈະຍະທານານິ ສັບປະລິວາຣານິ ປະຕິຄັນຫາຕຸ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ທ່ານຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ໝາຍມີເຈົ້າມູນສັດທາ ແລະ ມີໃຈໃສສັດທາ ນ້ອມນຳມາເຂົ້າບິນທະບາດ ພ້ອມທັງພັດຕາຫານ ພະເຈດີຊາຍ ຍອດຊໍຟ້າ ເຄື່ອງປັດໄຈໄຊຍະທານ ພ້ອມທັງເຄື່ອງບໍລິວານທັງຫຼາຍ ເພື່ອນ້ອມຖວາຍແດ່ພະພິກຂຸສົງ. ຂໍທ່ານຈົ່ງຮັບ ເພື່ອປະໂຫຍດ ເພື່ອຄວາມສຸກ ເພື່ອຄວາມຈະເລີນ ແດ່ຜູ້ຂ້ານ້ອຍທັງຫຼາຍ ສິ້ນກາລະນານເທີ້ນ. ຂໍອຸທິດກຸສົນຜົນບຸນນີ້ ຈົ່ງໄປຮອດໄປເຖິງເຈົ້າຖິ່ນເຈົ້າຖານ ເຈົ້າກຳນາຍເວນ ແລະ ດວງວິນຍານຂອງປິຍະຊົນ ຄົນຜູ້ມີພະຄຸນທັງຫຼາຍ ທີ່ໄດ້ລ່ວງລັບໄປແລ້ວນັ້ນ, ຂໍທ່ານຈົ່ງມາຮັບເອົາກຸສົນຜົນບຸນ ທີ່ພວກຂ້ານ້ອຍໄດ້ອຸທິດຢູ່ນີ້. ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ນິລະພານ ໃນອະນາຄົດຕະການເບື້ອງໜ້າພຸ້ນເທີ້ນ. ສາທຸ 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 ອະນຸໂມທາ. ຄາລະວະເດ້. ພົມມາຈະໂລກາທິປະຕິສະຫຳປະຕິກັງ ອັນຊະລີ ອັນທິວະລັງ ອັນຍາຈາທະສັນທິທາ ສັດຕາປະລາສະກະ ສາທິກາ ເທເສຕຸ ທຳມັງ ອະນຸກຳປິມັງ ປະຊັງ. ໃນມື້ນີ້ ເຮົາທ່ານທັງຫຼາຍທີ່ຢູ່ສາລາແຫ່ງນີ້ ຈະໄດ້ເພີ່ມສະຕິປັນຍາ ເພີ່ມບຸນກຸສົນ. ໃນມື້ນີ້ໄດ້ຮັບຄວາມເມດຕາຢ່າງສູງຈາກພະອາຈານມະຫາສິງຫາ ເປັນທຳເກົ້າປະໂຫຍກ ຈະເປັນອົງກາສະໂມນິຍະຄາຖາ. ຂ້ານ້ອຍຂໍກາບລາທະນະມົນ. ຂໍຖວາຍແດ່ພະລັດຕະນະໄຕ ຄືພະພຸດ ພະທຳ ພະສົງ, ນ້ອມນະມັດສະການຄູບາອາຈານ ພະເຖຣານຸເຖຣະທຸກທ່ານທຸກອົງ. ຈະເລີນສິນຈະເລີນທຳ ຍາດໂຍມທຸກທ່ານ. ມື້ນີ້ໄດ້ມີໂອກາດໃນການເທດສະຫຼອງຍອດເສົາຟ້າເນາະ. ໄປອ່ານເບິ່ງຍອດເສົາຟ້າ ມີແຕ່ແນວຄັກໆເນາະ ຍາດໂຍມ. ມະຫາຮັ່ງ ມະຫາມີ ມະຫາລ່ຳ ມະຫາລວຍ ມະຫາໂຊກ ມີແຕ່ມະຫາທັງນັ້ນ. ເພິ່ນກໍເລີຍໃຫ້ໂອກາດມະຫາເທດມື້ນີ້. ອາດຕະມາພາບກໍໄປປະຕິບັດສາສະນະກິດ ເປັນສະມະນະທູດຢູ່ທີ່ປະເທດຍີ່ປຸ່ນ 1 ປີ. ແລ້ວກັບມາກໍຖືໂອກາດໄດ້ມາຢ້ຽມຢາມຍາດໂຍມ. ຢູ່ພຸ້ນເຂົາບໍ່ເອີ້ນແຕ່ມະຫາສິງຫາເທົ່ານັ້ນເດ້ ມັນມີຄຳເພີ່ມອີກ ມະຫາສິງຫາຊັງ. ບໍ່ແມ່ນຊັງຄຽດເດ້ ຊັງແປວ່າທ່ານ ແປວ່າຜູ້ໃຫຍ່. ຍາດໂຍມຜູ້ໃດມີເວລາກໍໄປແວ່ເດີ ຢູ່ແຂວງຄານາກາວາ ເມືອງໄອກາວາ ຕິດກັບໂຕກຽວ ຫ່າງກັນ 1 ຊົ່ວໂມງນະ. ຖ້າຫາກວ່າສົນໃຈກໍຕິດຕໍ່ພະອາຈານດາວສະເດັດໄດ້ ວ່າຈະຈັດທົວບຸນລົງຍີ່ປຸ່ນຢູ່ເນາະ. ເອົາ ມື້ນີ້ຍາດໂຍມທັງຫຼາຍໄດ້ມາຖວາຍຍອດເສົາຟ້າ ແລ້ວກໍຫຼາຍ ຫຼາຍບຸນ. ຍອດເສົາຟ້າມີເຈັດຍອດ ອາດຕະມາກໍຈະໃຫ້ທຳມະເຈັດຍອດຄືກັນ. ລອງນັບເບິ່ງວ່າຍາດໂຍມມີຈັກຍອດແລ້ວ. ຍອດທີໜຶ່ງ ຍອດຄົນ. ຍອດຄົນເປັນຈັ່ງໃດ? ຍອດຄົນ ຍອດຄົນຄືເປັນຄົນທຳມະດາທີ່ມີຄວາມສຸກ. ເປັນຫຍັງຄືວ່າໃຫ້ເປັນຄົນທຳມະດາທີ່ມີຄວາມສຸກ? ລາບຍົດສັນລະເສີນ ຊື່ສຽງເງິນທອງນີ້ເປັນຂອງເສີມ ເປັນຂອງເສີມເດີ. ຄັນເປັນອາຫານກໍແມ່ນຂອງຫວານນະ ແຕ່ຕົວຊິເຮັດໃຫ້ເຮົາອີ່ມກໍຄື ເຂົ້າກັບຈ້ຳປົ່ນກໍໄດ້ ຊີ້ນຕອນໜຶ່ງກໍໄດ້ ນັ້ນໂຕອີ່ມນະ. ຫຼາຍຄົນນັ້ນໄປກິນຂອງຫວານ ໄປກິນໃຫ້ມັນແພງໆ ລືມຊະອັນປົ່ນກັບຊີ້ນ ຈົນບໍ່ມີຄວາມສຸກ. ມັນຫາຍາກໄດ໋ແນວນັ້ນນະ ແນວຂອງຫວານພວກນັ້ນນະ. ທີ່ຈິງກິນຕົວນີ້ພໍແລ້ວ. ເປັນຄົນທຳມະດາທີ່ມີຄວາມສຸກ ຄືຍອດຄົນເດີ. ຍອດທຳ ຍອດທຳຄືດວງຕາເຫັນທຳ. ດວງຕາເຫັນທຳ ດວງຕາໝາຍເຖິງເຫັນ, ທຳຄືການກະທຳ. ເຫັນແລ້ວຢ່າຢູ່ຊື່ໆ, ເຫັນແລ້ວເຮັດ ລົງມືທຳ ອັນໃດບໍ່ຄັກບໍ່ແນ່ ຈັດການ ຊ່ອຍສັງຄົມບ້ານເມືອງ ຢ່າປ່ອຍປະລະເລີຍ ເຫັນແລ້ວທຳ ເອີ້ນວ່າຍອດທຳ. ຕໍ່ມາຍອດໃຈ ຍອດໃຈເປັນຈັ່ງໃດ? ຜູ້ໃດເປັນຍອດໃຈຂອງເຈົ້າ? ກະແຟນຂ້ອຍແຫຼະເປັນຍອດໃຈ. ເພາະວ່າຫຍັງ? ຄັນຄົນດຽວຢູ່ແລ້ວມັນເຕັມຫ້ອງເລີຍ ສີ່ຫ້ອງຫົວໃຈ ຜູ້ໃດເຂົ້າໄປຢູ່ບໍ່ໄດ້ເນາະ. ຕ້ອງມີໃຈ ບໍ່ແມ່ນແຕ່ສີ່ຫ້ອງ ຕ້ອງເປັນໃຈພັນຫ້ອງ ຄືຈັ່ງພະອາຈານດາວສະເດັດ ຍາດໂຍມເຂົ້າມາໃນໃຈເພິ່ນໄດ້ເໝິດເລີຍນະ ເຫັນບໍ່? ຈັກພັນຈັກຮ້ອຍຄົນນະ ນີ້ ໃຈພັນຫ້ອງເດີ. ມື້ກ່ອນອາຈານດາວເພິ່ນໂທຫາ ອາຈານມະຫາຢູ່ໃສນໍນີ້ນໍ ອາດຕະມາກໍເລີຍຕອບເພິ່ນວ່າ ຢູ່ໃນໃຈສະເໝີຂ້ານ້ອຍ. ຄິດຮອດຄິດເຖິງຄູບາອາຈານຢູ່ສະເໝີ ບໍ່ໄດ້ປະໄດ້ຖິ້ມເນາະ. ຖ້າຫາກວ່າເຮົາເອົາໃຈເຂົາມາໃສ່ໃຈເຮົານີ້ນະ ເຮົາກໍຈະຢູ່ກັນຢ່າງສະບາຍ. ບໍ່ແມ່ນເປີດແຕ່ສີ່ຫ້ອງເທົ່ານັ້ນ ຜົວເມຍໄປຢູ່ແລ້ວກໍແລ້ວ ບໍ່ໄດ້ ມັນຕ້ອງເປີດຫຼາຍໆຫ້ອງໄວ້ເນາະ. ບໍ່ແມ່ນຫຼາຍໃຈເດ້ ໃຈກວ້າງເດີ. ຕໍ່ມາແມ່ນຍອດດີ ຍອດດີຄືປ່ອຍເປັນເນາະ. ອັນໃດທີ່ມັນເຮັດບໍ່ໄດ້ ອັນໃດທີ່ມັນເກີນວິໄສກໍປ່ອຍໄປ. ອາກາດຮ້ອນໆ ປ່ອຍໄປ ແລ້ວແຕ່ມັນຊິເປັນ. ແລ້ວກໍຝົນຕົກລົງມາກໍເຢັນແລ້ວນີ້ ເຫັນບໍ່? ບໍ່ສາມາດບັງຄັບລົມບັງຄັບຝົນໄດ້ ປ່ອຍມັນໄປ. ຮ້ອນກໍຫາແນວອື່ນເຮັດເນາະ. ພຸ້ນ ໄປນັ່ງຢູ່ຮ້ານກາເຟເຢັນໆພຸ້ນ. ຜູ້ໃດຮ້ອນກໍມານັ່ງຮ້ານກາເຟພະອາຈານເພິ່ນນີ້ ເຢັນສະເໝີ ເຫັນບໍ່? ເອີ້ນວ່າປ່ອຍໃຫ້ເປັນເດີ. ອັນໃດທຸກ ອັນໃດມັນລຳບາກຈິດລຳບາກໃຈນະ ບາງເທື່ອເຂົ້າມາຫາຄູບາອາຈານ ໃຫ້ເພິ່ນເວົ້າທຳມະໃຫ້ຟັງ ນັ່ງກິນກາເຟ ຕາກແອເຢັນໆ ກໍສະບາຍໃຈໄປ ເອົາຄວາມສະບາຍໃຈເດີ. ປ່ອຍເປັນ ກໍຄືຍອດດີ. ຍອດລວຍບັດນີ້ເນາະ ແມ່ນຫຍັງຄືຍອດລວຍ? ບໍ່ແມ່ນເປັນມະຫາເສດຖີເດ້. ໄດ້ຂ່າວວ່າຄົນລາວອົບພະຍົບໄປຖືກເລກຢູ່ສະຫະລັດອາເມລິກາ ຈັກເທົ່າໃດພັນລ້ານ 2 ຕື້ວ່າຊັ້ນ 1,300 ລ້ານໂດລາ. ແຕ່ມາຟັງອີກທີໜຶ່ງວ່າລາວບໍ່ສະບາຍເດ້ ເປັນມະເຮັງເນາະ. ໜ້າເສຍດາຍເນາະ ຄືບໍ່ເປັນເຮົານີ້ນະ ເຮົາຍັງຊິອາຍຸຍືນຢູ່ນີ້ ຊິຢູ່ໃຊ້ເງິນຢູ່ນີ້. ຍອດລວຍຄືຫຍັງ ອົບພະຍົບ? ຍອດລວຍຄືຍິ້ມ. ຮອຍຍິ້ມບໍ່ໄດ້ໃຊ້ເງິນ ເຫັນຜູ້ໃດຍິ້ມໃສ່ໂລດ. ແນ່ ຜູ້ໃດລວຍຮອຍຍິ້ມ ຜູ້ນັ້ນກໍມີຄວາມສຸກ. ຜູ້ໃດເຫັນຮອຍຍິ້ມເຮົາກໍມີຄວາມສຸກເດ້. ເອີ້ນວ່າຍອດລວຍ. ຜູ້ໃດກໍຕາມມີເງິນມີທອງແຕ່ບູດ ເຮັດອູລູຢູ່ ຈູລູຢູ່ຈັ່ງຊີ້ ກໍສະແດງວ່າຍັງບໍ່ລວຍແທ້ ອຸກອັງສັງຂະຍາ. ແນ່ ຕ້ອງລວຍຮອຍຍິ້ມ. ມາວັດກໍຍິ້ມໄດ້ ໄປບ້ານກໍຍິ້ມໄດ້ ເຫັນໜ້າລູກກໍຍິ້ມໄດ້ນະ. ບາງຄົນເຮັດວຽກເຮັດການເຮັດງານ ເບື່ອຈາກວຽກຈາກງານມາແລ້ວ ມາລົງລູກ ມາລົງຜົວບໍ່ໄດ້ນະ. ສະແດງວ່າຫຍັງ? ທຸກຮອຍຍິ້ມ ບໍ່ມີຮອຍຍິ້ມ. ເປັນແມ່ຄ້າ ຄັນຍິ້ມບໍ່ໄດ້ກໍຂາຍເຄື່ອງບໍ່ໄດ້ເນາະ. ເປັນພະນັກງານລັດທີ່ບໍລິການປະຊາຊົນ ກໍຕ້ອງຍິ້ມມາກ່ອນ. ຜູ້ໃດຢາກໃຫ້ນາຍຮັກກໍຕ້ອງຍິ້ມ, ຜູ້ໃດຢາກໃຫ້ລູກນ້ອງຮັກກໍຕ້ອງຍິ້ມ. ໜ້າບູດໃສ່ລູກນ້ອງຢູ່ຕະຫຼອດກໍບໍ່ໄດ້, ລູກນ້ອງບໍ່ຮັກເນາະ. ລວຍຍິ້ມເດີ ຍອດລວຍ. ຕໍ່ມາແມ່ນຍອດໂຍງ, ຍອດພໍ່ອອກແມ່ອອກເຮັດຫຍັງເນາະ. ອາດຕະມາໄປຢູ່ຍີ່ປຸ່ນໄດ້ຍິນຄຳໜຶ່ງທີ່ຕິດຫູທີ່ສຸດ ຄືຄຳວ່າ ໄຫ້. ໂອ້ ປະເທດນີ້ມີແຕ່ຄົນໄຫ້ຕົວະນີ້ຫວາ. ເວົ້າຫຍັງກະໄຫ້. ອັນນີ້ກໍຕ້ອງໃສ່ມາຊື່ໄຫ້. ມີແຕ່ໄຫ້ເນາະ. ທີ່ຈິງແລ້ວໃນທາງປະຕິບັດແລ້ວນີ້ ທີ່ຄົນລາວເຮົາ ອຸບາສົກອຸບາສິກາ ມີແຕ່ໃຫ້ທານຮັກສາສິນ, ຕື່ນແຕ່ເຊົ້ານັ່ງເຈົ້າກໍຢູ່ໜ້າເຮືອນ ຖ້າຕັກບາດຢາດນ້ຳ, ຕອນເພນກໍລົງຄ່ຳລົງເພນອີກ. ຕອນບ່າຍໆຮ້ອນໆ ກໍຖືນ້ຳປານະເຢັນໆ ມາຖວາຍຄູບາອາຈານອີກ. ສິ່ງເຫຼົ່ານີ້ເຮັດໃຫ້ຄູບາອາຈານຢາກຢູ່ໃນພະສາສະໜານະ. ຄັນຍາດໂຍມບໍ່ລົງຈັງຫັນຈັງເພນແລ້ວ ໂອ້ຍ ວັດກໍຂາດ ລຳບາກແລ້ວ ໂອ້ຍ ຢູ່ກໍບໍ່ມີຄວາມສຸກນະ. ສະແດງວ່າພະກໍບໍ່ຢູ່ແລ້ວ ບໍ່ຢາກຢູ່ແລ້ວ ກໍຄືວັດໂຊກຄຳນີ້ ຍາດໂຍມອຸປະຖຳດີ ຈຸນ້ອຍແຊວໆຢູ່ ຈຸນ້ອຍຫຼາຍ ພະອາຈານເພິ່ນລ້ຽງດີ ເພິ່ນລ້ຽງດີກໍຍ້ອນຍາດໂຍມອຸປະຖຳຄ້ຳຊູຢູ່ບໍ່ຂາດ ຄືການໃຫ້ເດີ ບໍ່ແມ່ນໃຫ້ແຕ່ພະແຕ່ສົງເທົ່ານັ້ນ ໃຫ້ຍາດຕິພີ່ນ້ອງ ໃຫ້ໝູ່ຄູ່ເພື່ອນສະຫາຍເທົ່າທີ່ຈະໃຫ້ໄດ້ ເນາະ ຕາມກຳລັງຂອງເຮົາ ເອີ້ນວ່າຍອດໂຍມ ອຸປະຖຳບຳລຸງຄູບາອາຈານໃຫຍ່ຂະ. ຕໍ່ມາແມ່ນຍອດພະ ຍອດພະສົງນີ້ ເຮັດຈັ່ງໃດຍອດພະສົງນີ້? ເອົາລະ ທາງຄະຕິທາງພຸດທະສາສະໜາກໍຄືເປັນພະອະລະຫັນ ເປັນຜູ້ໄກຈາກກິເລດ ຕັດຂາດຈາກຄວາມກັງວົນອົດຕາຍທັງຫຼາຍທັງປວງເນາະ ບໍ່ຢາກໄດ້ຢາກມີ. ແຕ່ວ່າເຮົາປັດຈຸບັນນີ້ຕ້ອງເປັນຍອດພະຄືແນວໃດ? ຕ້ອງເປັນນັກພັດທະນາ. ພັດທະນາທາງໃດ? ພັດທະນາທາງກາຍທາງໃຈໃຫ້ໄດ້ຄົບ. ທາງກາຍຄືແນວໃດ? ເຂົ້າມາວັດເຢັນກາຍ ນີ້ ພະອາຈານເພິ່ນກໍເປີດສະປຣິງເກີຢູ່ຕະຫຼອດ ຝົນຫ່າແກ້ວພຸ້ນນະ ຕົກຢູ່ຕະຫຼອດ. ຜູ້ໃດປາດຖະໜາຢາກປຽກກໍປຽກ ປາດຖະໜາບໍ່ປຽກກໍບໍ່ປຽກ ວ່າຊັ້ນ. ແຕ່ອາດຕະມາລອງເບິ່ງແລ້ວ ໂອ້ຍ ບໍ່ຢາກປຽກເດ້ ເຂົ້າໄປກໍປຽກ. ມັນເຢັນກາຍ. ເຮັດວັດໃຫ້ມັນເປັນສະຖານທີ່ຮົ່ມລື່ນ ເຫັນບໍ່? ມີຕົ້ນໂພຕົ້ນໄຮ ໂອ້ຍ ຢາກກິນຜັກຫຍັງກໍມາເດັດກິນ. ຜູ້ໃດຢາກມາກິນຍອດ ກໍມາກິນຢູ່ວັດໂຊກຄຳນີ້ ໄວ້ໂຊກຄຳນີ້ ຍອດຜັກເນາະ ບໍ່ອຶດຜັກກິນເນາະ ຜັກຂະເໝັກ ຜັກຕິ້ວ ຜັກຫຍັງກໍມີເດີ ອາຈານເນາະ. ອໍ ຜັກອັນຕົ້ນຮົງຕົ້ນໄຮບໍ່ນີ້ ຫຼາຍແນວກິນ. ກິນລາບເປັນຫຍັງກະສະບາຍແຊບ. ສ່ວນຫຼາຍຍາດໂຍມໄປຖວາຍພະນະ ມີແຕ່ຕອນ ບໍ່ມີຜັກ. ມານີ້ແມ່ນຄົບເດີ ອາຫານຄົບຫ້າໝູ່. ອັນນີ້ຄືທາງກາຍ ເຂົ້າມາລະເຢັນກາຍເຢັນໃຈ ຄືຍອດພະ. ຕໍ່ມາແມ່ນເຢັນໃຈເນາະ ເຢັນໃຈກໍຢາກໄດ້ທຳມະ ພາຍາດໂຍມໄຫວ້ພະສົວດມົນຕະຫຼອດ. ຫຼາຍຄົນຫາຄວາມສຸກໂດຍການຫາຫຍັງ? ແມ່ນຫຍັງຄືຄຳຕອບຂອງຄວາມສຸກ? ບໍ່ແມ່ນເງິນຄຳ ບໍ່ແມ່ນຍາດຕິພີ່ນ້ອງ. ຄວາມສຸກທີ່ແທ້ເດີ ຍາດໂຍມທັງຫຼາຍ ມີຄົນໜຶ່ງເປັນດາລາ ມີເງິນມີຄຳຫຼາຍ ແຕ່ກໍຍັງບໍ່ມີຄວາມສຸກ, ຊື່ສຽງກໍຫຼາຍ ຄົນຮູ້ຈັກຫຼາຍ ແຕ່ບໍ່ມີຄວາມສຸກ. ໄປຫາພະ ພະຕອບຄຳດຽວ ເຈົ້າບໍ່ມີຫຍັງຮູ້ບໍ່? ເຈົ້າບໍ່ມີຄວາມສະຫງົບ. ໃຜກໍຕາມທີ່ຫາຄວາມສະຫງົບບໍ່ໄດ້ໃນໃຈນີ້ ຊິນອນຢູ່ໝ່ອງໃດກໍບໍ່ເປັນສຸກ, ນອນຫ້ອງແອກໍຮ້ອນ. ສະນັ້ນແຫຼະ ເຂົ້າມາວັດມາວາ ພະຄູບາອາຈານເພິ່ນພາປະຕິບັດ ຫົ່ມຂາວນຸ່ງຂາວ ນັ່ງສະມາທິ 5 ນາທີ 10 ນາທີ ໄຫວ້ພະສົວດມົນ. ຜູ້ໃດກໍຕາມທີ່ຫາຄວາມສຸກໄດ້ ພຽງແຕ່ວ່າຊ້າງຜາບໝູ ງູແລບລີ້ນ ເທົ່ານີ້ກໍຖືວ່າມີຄວາມສຸກແລ້ວ. ຜູ້ໃດກໍຕາມທີ່ມີຄວາມທຸກ ເຂົ້າມາວັດ ມາປະຕິບັດທຳນຳພະອາຈານເພິ່ນ ນັ້ນແຫຼະຄືຍອດຂອງຄວາມສຸກ. ສະນັ້ນແລ້ວ ພະຄູບາອາຈານອົງໃດກໍຕາມທີ່ສາມາດເຮັດໄດ້ທັງສອງຢ່າງ ເປັນນັກພັດທະນາທັງກາຍ ແລະ ໃຈ ນັ້ນຖືວ່າຍອດພະ. ຄູບາອາຈານຫຼາຍວັດດ້ວຍກັນທີ່ພະຍາຍາມເຮັດໂມເດວນີ້ເນາະ ໃຫ້ມັນໄດ້ຄົບເນາະ. ເຂົ້າມາວັດບໍ່ແມ່ນວ່າຟັງເທດຢ່າງດຽວ ກໍຍັງພັກຜ່ອນຢ່ອນກາຍໄດ້ເນາະ ມີຮົ່ມໄມ້ ມີຕົ້ນໄມ້ຊາຍຄາ ພໍໄດ້ຮົ່ມໄດ້ເຢັນ. ອັນນີ້ຖືວ່າເປັນຍອດພະ. ອັນນີ້ກໍຄືວ່າພະອາຈານພໍ່ດາວສະເດັດ ເດວມະນີ ກໍຖືວ່າເປັນຜູ້ໜຶ່ງທີ່ເປັນນັກພັດທະນາຄົບເນາະ. ບໍ່ແມ່ນສະເພາະແຕ່ວັດໂຊກຄຳເທົ່ານັ້ນໃດ໋ ບໍ່ແມ່ນສະເພາະແຕ່ນະຄອນຫຼວງເທົ່ານັ້ນໃດ໋ international ໃດ໋ ບໍ່ທຳມະດາໃດ໋. ຝຣັ່ງເມືອງຄ້າກໍມາຫາເພິ່ນ ສະແດງວ່າຫຍັງ? ໂຕນີ້ເອີ້ນວ່າເຮັດວັດເພື່ອສັບພະສັດເນາະ ເຮັດເພື່ອທຸກຄົນ ບໍ່ສະເພາະເຈາະຈົງແຕ່ຄົນລາວ ຄົນນອກຂ້າງ ຍັງໝາຍເຖິງຄົນໝົດໂລກໃບນີ້. ສະແດງວ່າຊື່ສຽງຂອງວັດໃໝ່ໂຊກຄຳ ບໍ່ແມ່ນສະເພາະແຕ່ປະເທດລາວເທົ່ານັ້ນ ໄປຮອດເມືອງນອກເມືອງນານີ້. ສະນັ້ນແລ້ວ ຍາດໂຍມທັງຫຼາຍ ຈົ່ງພາກພູມໃຈທີ່ໄດ້ອຸປະຖຳຄ້ຳຊູວັດວາສາສະໜາ ທີ່ມີຄູບາອາຈານນຳພາພັດທະນາຄົບທັງສອງດ້ານ ກໍຄືທັງກາຍ ແລະ ໃຈ. ລະສຸດທ້າຍນີ້ ອາດຕະມາພາບໄດ້ກ່າວທຳມາ ກໍເຫັນວ່າພໍສົມຄວນແກ່ເວລາ. ສຸດທ້າຍນີ້ ຂໍອ້າງອີງເອົາບຸນກຸສົນບາລະມີຄູບາອາຈານ ພະເຖຣານຸເຖລະ ບາລະມີຂອງຍາດໂຍມ ຈົ່ງລວມເປັນບຳເພັນຕະບະເດຊະ ເປັນພະລະປັດໄຈໃຫ້ທຸກທ່ານ ຈົ່ງມີສຸຂະພາບກາຍດີ ສຸຂະພາບໃຈດີ ປາດຖະໜາສິ່ງໜຶ່ງປະການໃດ ຫາກສິ່ງນັ້ນເປັນໄປໂດຍຊອບ ປະກອບໂດຍທຳ ກໍຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດໃນທີ່ທຸກສະຖານ ໃນການທຸກເມື່ອ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ໄດ້ຈົບໄປແລ້ວ ຖືວ່າພະອາຈານມະຫາສິງຫາໄດ້ໃຫ້ທຳມະຍອດ ເຈັດຍອດນັ້ນ ກໍຖືໂຍມຈື່ໄດ້ ກໍຂໍໃຫ້ຈື່ ຖ້າບໍ່ຈື່ກໍຂໍໃຫ້ໄປຍ້ອນເບິ່ງທຳມະ 1 ນາທີ ອັດໄວ້ແລ້ວ. ໃຜຢາກໄດ້ທຳມະຊິອັດລົງເຟສບຸກເດີ ຂຽນວ່າທຳມະ 1 ນາທີ ໄປປ່ອຍຢູ່ທຳມະ 1 ນາທີ. ອາດຕະມາຂໍຂອບຄຸນຂອບຄຸນອີກຄັ້ງໜຶ່ງ ທີ່ພະອາຈານມະຫາສິງຫາໃຫ້ທຳມະ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ພະອາຈານວົງສະໜອງ ພະອາຈານສະໜອງ ວົງພັກດີ ຄະນະ ອປສ ເມືອງໄຊເສດຖາ ເຈົ້າຄະນະເຂດ 5 ທີ່ມາເປັນປະມຸກປະທານ ພະອາຈານໄຊຍະເດດ ວົງໂສພາ ກຳມະການສູນກາງ ອປສ ພະອາຈານປະລິນຍາເອກ ບຸນຈັນ ຈັນທະສິດ ຮອງຜູ້ອຳນວຍການ ວິທະຍຸ ສອງຕື້ ພະອາຈານປະລິນຍາເອກ ສີສະເກດ ລັດຕະນະ ກຳມະການສູນກາງ ອປສ ພະອາຈານມະຫາສິງຫາ ປະລິນທຳ ເກົ້າປະໂຫຍກ ພະອາຈານປະລິນຍາເອກ ສີສຸກ ສະເຫຼີມກຸນ ກຳມະການສູນກາງ ອປສ ຫົວໜ້າສື່ເຜີຍແຜ່ສິນລະທຳ ແລະ ວິປັດສະນາກຳມະຖານສູນກາງ ພ້ອມດ້ວຍຄະນະສົງທັງວັດໂສກຄຳ, ວັດອາມອນ, ວັດໜອງສຸພາບ ແລະ ວັດອື່ນໆ ວັດອົງຕື້ທີ່ມາຮ່ວມໃນມື້ນີ້ ແລະ ອາດຕະມາຂໍໂມທະນາສ່ວນບຸນກຸສົນທັງຫຼາຍ ເຈົ້າພາບ ເຈົ້າສັດທາ ທີ່ຍອດຊໍຟ້າໃນມື້ນີ້ ໝາຍມີ ຍາແມ່ຄຳພອນ ຍອດຊໍຄຳ, ຍາແມ່ປະທຸມມາ ວິສຸດທິວົງ, ຍາແມ່ ດຣ. ສຸກຽດ ປັນຍານຸວົງ, ຍາແມ່ມະນີວັນ ສາລິນທອນ, ຍາແມ່ຈອນ ສີສົມພອນ ແລະ ຍາແມ່ທັງໝົດຄະນະສາຍບຸນທີ່ຍາແມ່ຄຳພອນເພິ່ນຍັງບໍ່ໄດ້ຂຽນຊື່ໃຫ້ເນາະ. ຍອດທີສອງ ສອງຍອດເນາະ ສັດທາຂອງຍາແມ່ຄຳພອນ ແລະ ຍອດທີສາມຂອງພໍ່ຕູ້ຈັນທອນ ທອງດຳ ຈັນທະບຸດສີ, ຍອດທີສີ່ ທ່ານພູວີ ທຳມະວົງ ໂສກຄຳວິລາດ ຢູ່ທາງໜ້າວັດໃໝ່ໂສກຄຳເຮົານີ້ນະ. ຍອດທີຫ້າ ທ່ານສົມພອນ ສິລິພັນ ແລະ ນາງສອນສະຫວັນ ສິລິພັນ, ຍອດທີຫົກ ທ່ານສົມພອນ ສິລິພັນ ນາງສອນສະຫວັນ ສິລິພັນ ແລະ ຍອດທີເຈັດ ຍາແມ່ບົວວຽງ ສິລິພັນ ພ້ອມດ້ວຍລູກຫຼານ ແລະ ກຸ່ມສາຍບຸນໂສກຄຳເພິ່ນເນາະ. ຂໍໂມທະນາສ່ວນບຸນກຸສົນທັງໝົດຂອງຍາດໂຍມ ສາທຸພ້ອມກັນດັງໆສາມຄັ້ງ. ສາທຸ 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 ອະນຸໂມທາມິ. ພະອາຈານເດີນເອົາບາດປັດໄຈ ເອົາ ຂໍຈະເລີນພອນທ່ານສົມພອນ ສິລິພັນ ໄດ້ຖືຂັນມາເຄນພະອາຈານເຕ ເຄນກັນເທດ ແກ່ພະອາຈານມະຫາສິງຫາກ່ອນ. ແມ່ຢູ່ວຽງຂຶ້ນມາ ເພື່ອມາໜຶ່ງ ຖາມໜຶ່ງ ຈະເອົາທາງຫຼັງ ອາໄສອັນຊື່ເຮົາໄດ້ໃຊ້ໂຟໂຕ້ເດ້ ໂຟໂຕ້ກຣາຟ ຖ່າຍຮູບ ຕ້ອງມີຮູບເດ້. ອອກຕົນໂຍມ ຮ້ອນກໍຢາກ ຊຸມື້ນີ້ ຖ້າອອກຕົນໂຍມຖ່າຍຮູບອອກມາງາມ ກໍເຢັນໂລດເດ້ ເຢັນໂລດ ເປັນພະໂລດ ໃຈພະໂລດນະ. ຖ້າບໍ່ຮ້ອນແລ້ວບໍ່ໄດ້ຖ່າຍຮູບ ໂອ້ຍ ຮ້ອນເລີຍ. ນະ ປະມານ ເອົາ ເຄນພ້ອມກັນ ແມ່ພູວຽງເດີ ລຽວຕາເບິດ ແມ່ພູວຽງ ຢ່າໄປພຸ້ນ ຕາຂ້າງພຸ້ນ ຕາຂ້າງພຸ້ນ ນະ ເອົາ ສາທຸພ້ອມກັນ ສາທຸ ສາທຸ. ແມ່ຄຳພອນຈະຖວາຍກັນເທດບໍ່? ຖວາຍກັນເທດຂຶ້ນມາ ແລ້ວກໍຈະເລີນພອນທ່ານນາຍບ້ານມາຢູ່ທາງໜ້າ ຊິໃຫ້ເຄນບາດປັດໄຈ ພະອາຈານຕຽມໄວ້ແລ້ວ ທ່ານນາຍບ້ານ ເອົາ ວາງ ກັນເທດເນາະ ແມ່ຄຳພອນກ່ອນ ແລ້ວກໍນ້ຳມັນ ແລ້ວກໍຂຶ້ນມາໝົດເລີຍ ຖວາຍນ້ຳມັນເດີ ຖວາຍນ້ຳມັນກ່ອນ ແລ້ວຈະຖວາຍບາດປັດໄຈ. ນ້ຳມັນລົດກ່ອນນະ ສັດທານ້ຳມັນລົດທັງບາດປັດໄຈ ເພາະຄູ່ມື້ນີ້ທຸກຄົນກໍຢາກໃຫ້ໄວ ນ້ຳມັນລົດອອກ ມອບບຸນຍິ່ງໃຫຍ່ ວັນທີ 14 ທີ່ວັດສີສະເກດເດີ ພະອາຈານມະຫາສິງຫາ ເປັນທຳ ເກົ້າປະໂຫຍກ ຈັດຕ້ອນຮັບຄະນະຄູບາອາຈານທີ່ຈົບບາລີສູງສຸດ ຮຽນທຳເກົ້າປະໂຫຍກ ທີ່ຈົບໃນປີນີ້ ຈັກອົງ? 14 ອົງເນາະ ເກົ້າອົງ ເກົ້າອົງປີນີ້. ອອກຕົນໂຍມທ່ານທັງຫຼາຍໄປສະຫຼອງນຳເພິ່ນໄດ້ເດີ ຈະເປັນເຈົ້າພາບເພື່ອຖວາຍບາດປັດໄຈເກົ້າອົງທີ່ຈົບບາລີຂັ້ນສູງ ນັບແຕ່ປະໂຫຍກ 9 ປະໂຫຍກ 8 ປະໂຫຍກ 6 ປະໂຫຍກ 5 ປະໂຫຍກ 3 ປະໂຫຍກ 4 ທັງໝົດນີ້ ປະໂຫຍກ 3 ນີ້ຂຶ້ນໄປ. ຕັ້ງສາລາກັນເທດ ສາທຸ ອັນນັ້ນເດີ ໜຶ່ງ ພະອາຈານມະຫາສິງຫາ ພຸມມະຍາ ສອງ ພະອາຈານປິນຍາສີສຸກເດີ ສອງ ຕັ້ງທີ່ ສອງ ສາມ ສອງກ່ອນ ທ່ານສີສຸກກ່ອນ ສີສຸກກ່ອນ ສີສຸກ ສີສະເກດເດີ ວັນທີ 14 ເພິ່ນຈະສະຫຼອງພັດປະລຽນທຳບາລີຊັ້ນສູງ ປະລຽນທຳເກົ້າປະໂຫຍກ ຂອງປະໂຫຍກ ຢ່າລືມເດ້ ໃຜມານີ້ 9 ໂມງເຊົ້າເປັນຕົ້ນໄປ ມາສິງຫາ ແລະ ພະອາຈານໃຫຍ່ສະຫຼອງ ວົງທະວີ ພະອາຈານໄຊຍະເດດ ອຸສຸພາ ພະອາຈານບຸນຈັນ ພະອາຈານສີສະເກດ ເນາະ ໄປ ຄ່ອຍໄປ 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 ແຕ່ລະໄປ ຄ່ອຍໄປ ຂໍອະນຸຍາດໜ້ອຍໜຶ່ງ ໂຍມ ມື້ນີ້ວັນທິດແດ່ ມື້ນີ້ວັນທິດໝົດມື້ແດ່ມື້ນີ້. ມື້ກ່ອນກໍອາຈານເອົາຝົນມາໃຫ້ແລ້ວ ໄປບູຊາພະບາງ ພະອາຈານໄຊຍະເດດບອກ ໂອ້ຍ ຂ້ອຍຝົນຕົກ ອັນຢູ່ວຽງຈັນ ຫຼັງຈາກເພິ່ນຈົ່ມໄດ້ບໍ່ເຖິງຊົ່ວໂມງ ຢູ່ໃນວຽງຈັນໂພດແລ້ວ ຂຶ້ນລົດໄຟ ຝົນຕົກແລ້ວ ຊີ້ເດ້. ອັນນີ້ໄປແລ້ວ ອາຈານໄຊຍະເດດ ອາຈານໄຊຍະເດດເດີ ໄຊຍະເດດ ອາຈານບຸນຈັນ ຈັນທະສິດເນາະ ເຂົ້າໄປ ອາຈານສີສະເກດ ລັດຕະນະ ແລະ ຈະເລີນພອນທ່ານນາຍບ້ານ ທ່ານບຸນເຕັມ ນ້ອຍວົງ ທ່ານເລຂາພັກບ້ານ ນາຍບ້ານບ້ານສົບຄຳເດີ ນຳໜ້າໃຫ້ແດ່ ໃຫ້ພໍ່ແມ່ປະຊາຊົນໄດ້ຮູ້ແດ່ ນີ້ເດີ ນາຍບ້ານສົບຄຳເຮົາໜຸ່ມໆເດ້ນີ້ເດ້ ນາຍບ້ານສົບຄຳເຮົາ ທ່ານບຸນເຕັມ ນ້ອຍວົງ ທ່ານເລຂາພັກບ້ານ ນາຍບ້ານບ້ານສົບຄຳ ໄດ້ຖວາຍບາດປັດໄຈ ເອົາຖື ທ່ານເລຂາຖື ເອົາບາດປັດໄຈ ຢ່າທ່ານສະຫຼອງກ່ອນ ສາຍບຸນລົງໄປເລີຍນະ ສາຍບຸນແບ່ງຮ້ອຍ ໂດຍ ໂດຍ ສາທຸ ຂຽນໃຫ້ແດ່ ຂຽນໃຫ້ອີກແດ່ ທ່ານບຸນເຕັມ ຖືຂັນເລີຍ ຖືຂັນເລີຍ ຖວາຍທ່ານສະຫຼອງກ່ອນ ຖວາຍ ທ່ານແມ່ອອກສາຍບຸນເຮົາຂຶ້ນມາຖວາຍບາງປັດໄຈ ມາເລີຍ ແມ່ຄຳ ແມ່ບົວຈັນ ແມ່ອຳ ແມ່ເກສອນ ແມ່ອັນນັ້ນ ຂຶ້ນມາຖວາຍບາງປັດໄຈ ຂຶ້ນມາ ອາຈານຕຽມແລ້ວ ຂຶ້ນມາເລີຍ ຂຶ້ນມາທາງໜ້າເລີຍ ຂຶ້ນມາ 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 ອາຈານ ພີ່ມາພີ້ເລີຍ ມາພີ້ເລີຍ ອາຈານຕຽມໄວ້ແລ້ວ ໂລດລະ ພຸດທະ ພຸດທະເລີຍ ມີແລ້ວສາມອົງ ສາມອົງ ແລ້ວກໍວັດຊົງຄຳ ກະຈະເລີນພອນ ຄອບຄົວວົງສີປະສົມ ແມ່ບົວທອງ ຍານາງວັນຄຳ ວົງຂັນຕີ ເປັນເຈົ້າພາບເຈົ້າສັດທາຖວາຍບາງປັດໄຈລວມ ໃຫ້ແກ່ພະອາຈານມະຫາສິງຫາ ພະອາຈານ ປໍສີສຸກ ຂຶ້ນມາເລີຍ ຂຶ້ນມາ ແມ່ບົວທອງເຮົາ ແມ່ບົວທອງ ຂຶ້ນມາ. ຂຶ້ນມາເລີຍເດີ ມາເລີຍ ຂຶ້ນມາ ແລ້ວກໍແມ່ປານີ ນີ້ ຕານີ້ ແມ່ບົວທອງ ຕານີ້ ແມ່ບົວທອງ ແມ່ປານີ ຕົວແທນຂອງພໍ່ຕູ້ຈັນທອນ ທອງດຳ ຈັນທະບຸດສີ ຂຶ້ນມາເລີຍແມ່ ຂຶ້ນມາເລີຍ. ຂຶ້ນມາເລີຍເນາະ ຂຶ້ນມາເລີຍ ສາມສີ່ຄົນເນາະ ຂຶ້ນມາ ຖວາຍເລີຍ ກ້ອງຢ່າພັກກ່ອນ ເພິ່ນຈະຖວາຍ ເອົາ ຕ້ອງຂຶ້ນມາໄດ້ແມ່ລີພຸ້ນນະ ທາງພຸ້ນຈະມາຄົບ ອັນນີ້ມາຄົບແມ່ແສງຈັນ ແມ່ແສງຈັນ ຂຶ້ນມາໝົດ ຂຶ້ນມາໝົດທັງສາມ ໂອ້ ເມື່ອທ່ານ ຂຶ້ນມາ ຂຶ້ນມາ ມາ ແມ່ຄຳພາ ແມ່ພາ ຈະຄຳພາ ມາ ຍັງອີກ ຍົກ ເອົາ ຍົກຂຶ້ນມາອີກ ໄປ ຍົກ ຍົກຂຶ້ນມາ ຍົກ ຈັບເລີຍນະ ຖວາຍ ຖວາຍ ເອົາ ພ້ອມກັນເດີ ໜຶ່ງ ສອງ ສາມ ສາທຸ ມາທາງນີ້ ມາພີ້ ມາທາງນີ້ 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 ມາພີ້ ພີ້ ແມ່ນ ສະບາຍດີ ມາທາງນີ້ ນີ້ ແມ່ນ ພີ້ ພີ້ ພ້ອມກັນເດີ ເອົາ ສາທຸ ຖືວ່າເປັນບຸນ ເປັນບາລະມີ ຂອງການ ພະອາຈານເປັນຜູ້ທີ່ເນາະ. ກາເຍນະ ວາຈາຍະ ວະ ເຈຕະສາ ວາ ພຸດເທ ຄຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິຄັນຫາຕຸ ອັດຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈາຍະ ວະ ເຈຕະສາ ວາ ທຳເມ ຄຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິຄັນຫາຕຸ ອັດຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ທຳເມ. ກາເຍນະ ວາຈາຍະ ວະ ເຈຕະສາ ວາ ສັງເຂ ຄຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິຄັນຫາຕຸ ອັດຈະຍັນຕັງ ກາລັນຕະເລ ສັງວະລິຕຸງ ວະ ສັງເຂ. ຕໍ່ໄປຈະເລີນພອນ ທ່ານເຈົ້າພາບເຈົ້າສັດທາ ຖວາຍປັດໄຈກະດີ ເຈົ້າທາຍເຈົ້າສັດທາໂຕພະເຈດີຊາຍກະດີ ແລະ ເຈົ້າສັດທາເຮົາ ຕັ້ງໃຈຮັບພອນ ອຸທິດສ່ວນບຸນສ່ວນກຸສົນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກຳປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ. ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. ຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດສັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ ອິມິນາ ປຸນຍະກັມເມນະ ອຸປັດຊະຍາ ຄຸນຸດຕະຣາ ອາຈາລິຍຸປະກາລາ ຈະ ມາຕາ ປິຕາ ຈະ ຍາຕະກາ ປິຍາ ມາມັງ ສຸລິໂຍ ຈັນທິມາ ລາຊະກຸນາວັນຕາ ນາດາ ປິຈະ ພົມມະມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິດຕາ ມະນຸດສາ ຈະ ມັດສັດຕາ ເວລິກາ ປິຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັງ ເທນຕຸ ຂິບປັງ ປາເປທາ ໂຫມະຕັງ ອິມິນາ ປຸນຍະກັມເມນະ ອິມິນາ ອຸດທິເສນະ ຈະ ຂິບປາຫັງ ສຸລາເພ ເຈວະ ທະນຸປະທານະເສທານັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບບານັນໂຕ ສັນຕຸ ສັບພະທາ ເຍວະ ຍັດຖະ ຈາຕຸພາເວ ພາເວ ອຸຈຸຈິດຕັງ ສະຕິປັນຍາ ສະເລໂຂ ວິລິຍຳຫິນາ ມາລາ ລະພັນຕຸ ໂລກັດສັງ ກາຕຸງ ຈາ ວິລິເຍສຸ ເມ ພຸດທາທິພາວະໂລ ນາໂຖ ທຳໂມ ນາໂຖ ວະລຸດຕະໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂລ ມະມັງ ເຕສຸ ທຳມານຸພາເວນະ ມະໂລກາສັງ ລະພັນຕຸ ມາ ທຸກຂະປັດຕາ ຈາ ນິດທຸກຂະ ພະຍາປັດຕາ ຈາ ນິດພະຍາ ໂສກະປັດຕາ ຈາ ນິດໂສກະ ສັບເພປິ ປານິໂນ ເອຕາວະຕາ ຈາ ອັມເມຫິ ສັບພະຕັງ ປຸນຍັງ ສັບພະຕັງ ສັບເພ ເທວາ ອະນຸໂມທັນຕຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດ ທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຕັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ. ບາຫຸງ ສະຫັດສະມະພິນິມມິຕະສະວຸດທັນຕັງ ກິລິຄະລັງ ອຸດທິຕະໂກລະສະເສນະມາລັງ ທານະ ທຳມະ ວິທິນາ ສິຕະວາ ມຸນິນໂຕ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສັບພະລະຕິງ ໂຄລັມປະນາ ທະວະຄະ ມະຄະມະຄະໄຊຍະຄັງ ຂັນຕິສຸທັນຕະວິທິນາ ສິຕະວາ ມຸນິນໂຕ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ນາລາຄິລິງ ຄະສະວະລັງ ອະຕິອັດຕະພູຕັງ ທະວະກິຈະກະວະສະເນວະ ສຸທານຸນັນຕັງ ເນຕັມມຸເສກະວິທິນາ ສິຕະວາ ມຸນິນໂຕ ຕັນເຕຊະສາ ພະວັນຕຸເຕ ຊະຍະ ມັງຄະລານິ ອຸຄິດຕະຄາຄະມະຕິຫັດຖະວາ ສຸທານຸນັນຕັງ ທະວັນຕິໂຍສະນະປະທັງຄຸລິມານະວັນຕັງ ອິດທິປິສັງ ຄະຕະມາໂນ ສິຕະວາ ມຸນິນໂຕ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ກັດຕະວານະກັດຖັງ ອຸທະລັງ ອິວະ ຄະປິນິຍາ ຈິນຈາຍະ ທຸດຖະວັດຈະນັງ ສະຍະກາຍະມັດເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂຕ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະຕິສາ ຈັກກະວາ ປະສາລິໂຕ ຊິຕະວາ ມຸນິນໂທ ຕັນເຕສະສາ ພະວັນຕຸ ເຕ ນັນໂທປະນັນທະວຸດສະຂັງ ວິພຸທັງ ມະຫິດທິງ ປຸດເຕນະ ເຖລະພຸດສະເກນະ ທຳມາປະຍັນໂຕ ອິດທຸປະເທສະວິທິນາ ຊິຕະວາ ມຸນິນໂທ ຕັນເຕສະສາ ພະວັນຕຸ ເຕ ໄຊຍະມັງຄະລານິ ຫາທິດຖິນະພຸດສະເກນະ ສຸດທາທາທັງ ພົມມັງ ວິສຸດທິສຸດທິ ປະກາທິຕານັງ ຍານາຄະເທນະ ວິທິນາ ຊິຕະວາ ມຸນິນໂທ ຕັນເຕສະສາ ພະວັນຕຸ ເຕ ໄຊຍະມັງຄະລານິ ຕາປິ ພຸດທາໄຊຍະມັງຄະລັງ ອັດຖະກະຖາ ໂຍ ວາຈະໂນ ທິນນາທິນເນ ສາລະເຕ ມະຕັນຕິ ນະເນກາວິວິທານິ ຈຸປະທະວານິ ໂມກຂັງສຸຂັງ ອັດຖິຕາມະຍານາໂລ ສັບພັນໂຍ ມະຫາກະລຸນນິໂກ ໂທ ຫິຕາຍະ ສັບພະປານິນັງ ປຸເຣຕະວາ ປາລະມີ ສັມພະພະໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວັດເຈນະ ໂຫນຕຸ ເຕ ໄຊຍະມັງຄະລັງ ຊະຍະໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ໄຊຍະສຸ ໄຊຍະມັງຄະເລ ອະປະລາຊິຕາ ປັນລັງເກ ສີເສ ປະທະວິ ປຸກຂາເລ ອະພິເສເກ ສັບພະພຸດທານັງ ອັກຂະປະໂຕ ປະໂມທັນຕິ ສຸມະຄະຕັງ ສຸມັງຄະລັງ ສຸພາພະສັງ ສຸໂຫທິຕັງ ສຸຂະໂນ ສຸມະໂຫໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກ